ອັບເດດລ່າສຸດທີ່ປາກຖ້ຳເມືອງລ່ອງແຈ້ງ ກາຍເປັນແບບນີ້ ຫຼັງຈາກທີ່ກູ້ໄພລາວໄທໄດ້ຍຸຕິພາລະກິດຈະເຂົ້າໄປຊ່ວຍເຫຼືອສອງຄົນນັ້ນ. ສະບາຍດີ FC ແຟນຄລັບ, ຄົງເຫຼືອພຽງແຕ່ຄວາມຊົງຈຳ. ຕອນນັ້ນໜ້າຖ້ຳເຕັມໄປດ້ວຍອ້າຍນ້ອງຕຳຫຼວດທະຫານ, ເຕັມໄປດ້ວຍອາສາສະໝັກກູ້ໄພ ທັງເປັນມືອາຊີບ ແລະ ອາສາສະໝັກຂອງຊາວເມືອງລ່ອງແຈ້ງ ປະສົມປົນເປກັນຢູ່, ມີທັງຝຣັ່ງມັ່ງຄ່າ, ມີທັງຄົນທ້ອງຖິ່ນ, ມີຫຼາຍເລື່ອງຫຼາຍລາວທີ່ເຮັດໃຫ້ເປັນຕາໜ້າຈົດໜ້າຈຳ, ມີທັງເລື່ອງດີ ແລະ ເລື່ອງບໍ່ດີປະປົນກັນໄປ. ໃຊ້ເວລາປະມານ 10 ກວ່າມື້ ເຮັດໃຫ້ຖ້ຳ ແລະ ບໍລິເວນໜ້າຖ້ຳກັບຄືນມາສູ່ປົກກະຕິ, ເປັນຂອງປ່າ, ເປັນຂອງທຳມະຊາດຄືເກົ່າເໝືອນເດີມ. ສຽງຮ້ອງເອກອະໂວຍວາຍເນາະ, ສຽງປະສານງານ, ສຽງການວາງແຜນເດິກໆດື່ນໆ, ມີທັງຮອຍຍິ້ມ, ມີທັງສຽງຫົວເລາະ, ມີທັງຜູ້ເຈັບຜູ້ເປັນໄດ້ໃສ່ນົງໃສ່ນ້ຳ, ມີທັງແພດໝໍຕ່າງໆນານາ, ມີທັງແມ່ຄົວ, ມີທັງພະນັກງານທະຫານພັກລັດ ເຕັມໄປໝົດທີ່ມາຊ່ວຍເຫຼືອກັນຄົກໄຂວ່ຢູ່ໜ້າຖ້ຳ. ແຕ່ນັບຕັ້ງແຕ່ມື້ນັ້ນຈົນມາເຖິງມື້ນີ້ ມັນໄດ້ສົ່ງມອບໃຫ້ຖ້ຳພະເຈົ້າໃຫຍ່ ຫຼື ຖ້ຳພະໃຫຍ່ເມືອງລ່ອງແຈ້ງ ກັບຄືນສູ່ອ້ອມກອດມານດາຂອງທຳມະຊາດ. ພີ່ນ້ອງຊາວລາວ ແລະ ຊາວໄທຫຼາຍຄົນກໍບອກໃຫ້ຕິດຕາມເດີ ເຫດການເຄື່ອນໄຫວຢູ່ທາງໜ້າທົ່ງໜ້າຖ້ຳ. ຂ້ອຍກໍພະຍາຍາມໄປສອດໄປສ່ອງຫາຂໍ້ມູນຂ່າວສານ ກວ່າຈະໄດ້ມາເປັນວິດີໂອສັ້ນໆ ເປັນຮູບສາມສີ່ໃບເນາະ. ເຖິງແມ່ນວ່າທຸກຄົນຈະຖອນໂຕອອກໄປ, ແຕ່ພວກເຈົ້າຮູ້ບໍ່? ເມຍ ແລະ ລູກ, ຍາດຕິພີ່ນ້ອງຂອງສອງຄົນທີ່ຍັງຢູ່ໃນຖ້ຳ, ເຂົາເຈົ້າບໍ່ໄດ້ຍອມແພ້, ເຂົາບໍ່ໄດ້ຍອມແພ້, ເຂົາຍັງໄປເປັນປະຈຳ ເປັນປະຈຳ. ແລະ ຂໍ້ມູນຂ່າວສານທີ່ຂ້ອຍໄດ້ມາລ່າສຸດກໍຄືວັນທີ 7, ວັນທີ 7 ຍັງເຫັນສອງແມ່ລູກເຈຍກັນຂຶ້ນພູໄປທີ່ໜ້າຖ້ຳ. ເມຍຂອງສອງຄົນນັ້ນນະໄປນຳກັນ ແລະ ມີຍາດຕິພີ່ນ້ອງໄປອີກສອງສາມຄົນ ໄປນັ່ງເຝົ້າໜ້າຖ້ຳ, ໄປຈຸດທູບຈຸດທຽນ. ເຖິງແມ່ນວ່າບໍ່ມີຄົນຢູ່ໜ້າຖ້ຳ, ບໍ່ມີຄົນທີ່ຈະພະຍາຍາມບຸກທະລຸມຸດຖ້ຳເຂົ້າໄປເອົາຜົວຕົນເອງອອກມາ, ແຕ່ເຂົາກໍມີຄວາມຫວັງນຳສາຍທູບ, ນຳເສັ້ນທຽນ, ນຳຄວັນທຽນຄວັນທູບ, ຫວັງວ່າສິ່ງທີ່ລາວເຮັດບູຊົງບູຊາໄປເນາະ, ສິ່ງສັກສິດທີ່ຢູ່ໃນຖ້ຳຈະໄດ້ເຫັນ ແລະ ຮັບຮູ້ກິ່ນທູບກິ່ນທຽນຂອງສອງແມ່ລູກສອງຄອບຄົວທີ່ຢູ່ໜ້າຖ້ຳນີ້. ເຊິ່ງມັນເປັນເລື່ອງທີ່ຫົດຫູ່ໃຈຫຼາຍທີ່ສຸດ. ສິ່ງທີ່ຜ່ານມາມີຫຼາຍເລື່ອງຫຼາຍລາວທີ່ຊ່ວງທີ່ກູ້ໄພຢູ່, ເຮົາກໍວ່າມັນຫົດຫູ່ໃຈແລ້ວ, ຕອນທີ່ເຂົາຈາກລາກັນວ່າມັນຫົດຫູ່ໃຈ, ແຕ່ມັນກະສູ້ເຫດການທີ່ຜູ້ຍິງສອງຄົນນີ້ພະຍາຍາມລາກສັງຂານຕົນເອງຂຶ້ນໄປນັ່ງປາກຖ້ຳ. ສະໄໝກ່ອນມີຄົນເປັນຮ້ອຍເປັນພັນ, ແຕ່ປັດຈຸບັນນີ້ ມີພຽງແຕ່ຍາດຕິພີ່ນ້ອງສີ່ຫ້າຄົນກັບເມຍສອງຄົນນັ້ນ ແລະ ຂ້ອຍກໍບໍ່ໝັ້ນໃຈວ່າອີກສີ່ຫ້າມື້ ຍາດຕິພີ່ນ້ອງຈະຍັງມານຳຫຼືບໍ່. ເວລາຍິ່ງຜ່ານໄປ ຫຼາຍຄົນກໍຍິ່ງໄປທຳມາຫາກິນ, ກໍຄົງຈະເຫຼືອພຽງແຕ່ແມ່ລູກກັບຜູ້ຍິງອີກຄົນໜຶ່ງ, ຄົງຈະເຫຼືອແຕ່ສອງຄົນສາມຄົນຂອງເຂົາ ຈະມານັ່ງເຝົ້າຜົວຕົນເອງອອກຈາກຖ້ຳ. ທ່ານຜູ້ຊົມ, ມັນເປັນເລື່ອງທີ່ຫົດຫູ່ໃຈຫຼາຍ, ແຕ່ສາເຫດທີ່ມານຳສະເໜີກໍຢາກໃຫ້ພີ່ນ້ອງຝັ່ງລາວຝັ່ງໄທໄດ້ຮັບໄດ້ຮູ້ວ່າ ຄົນທີ່ຕົກທີ່ນັ່ງລຳບາກກໍຄືສອງຄົນນີ້, ສອງຄອບຄົວນີ້. ຫຼາຍຄົນສົ່ງມາວ່າ ຢາກຊ່ວຍເຫຼືອນູ້ນນີ້ນັ້ນ, ຈະຊ່ວຍເຫຼືອແນວໃດ? ຂ້ອຍກໍພະຍາຍາມຕິດຕໍ່ຫາໜຶ່ງໃນຫ້າຄົນທີ່ຢູ່ໃນລ່ອງແຈ້ງນັ້ນລະ. ຖ້າຫາກວ່າໄດ້ເບີການຕິດຕໍ່ແລ້ວ ຂ້ອຍກໍຈະສົ່ງເບີໃຫ້ທາງພີ່ນ້ອງຝັ່ງໄທກໍແລ້ວກັນເດີ. ເຊິ່ງຂ້ອຍຈະຊ່ວຍແບບນີ້, ແຕ່ຂ້ອຍບໍ່ຊ່ວຍຮັບເງິນຮັບຄຳແລ້ວຊິເອົາໄປມອບໃຫ້. ຂ້ອຍຈະມອບໃຫ້ຄົນພື້ນທີ່, ໃຫ້ພວກເຈົ້າໄປຕິດຕໍ່ກັນເອງ, ຈະຊ່ວຍເຫຼືອແນວໃດກະໄປຊ່ວຍເຫຼືອກັນ, ໄປສົ່ງໃຫ້ເຂົາເອງເລີຍ. ແລ້ວກໍມີແຕ່ບອກຂ້ອຍ ຂ້ອຍກໍຈະໄປທຳຂ່າວໃຫ້ ຜົນງານຄວາມດີຂອງພວກເຈົ້າເນາະທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບສັ້ນໆນີ້ສາກ່ອນ ແລ້ວຈັ່ງມາພໍ້ກັນວ່າໜ້າຖ້ຳເປັນແນວໃດ. ເຫັນແລ້ວຫຼືຍັງທ່ານຜູ້ຊົມ? ມັນເປັນຄລິບສັ້ນໆ ແຕ່ຂ້ອຍພະຍາຍາມເຮັດວົນໄປວົນມາ ຢາກໃຫ້ພວກເຈົ້າຮູ້ວ່າຕອນນີ້ໜ້າຖ້ຳເປັນແນວໃດ. ກໍຄືທາງກູ້ໄພໄທເຂົາເຈົ້າບອກວ່າທາງໜ້າຖ້ຳກໍຄືຍົກເລີກບໍ່ໃຫ້ໃຜໄປລ້ຽວໄປລໍ ເພາະຄັນຄົນໄປຫັ້ນ ເຂົາກະຢ້ານເຂົາລັກເຂົ້າໄປໃນຖ້ຳ. ຄັນເຂົ້າໄປໃນຖ້ຳແລ້ວ ໂອກາດຄວາມເສຍຫາຍມັນຈະໜັກໜາກວ່າເກົ່າ. ສອງຄົນນັ້ນຍັງຕິດຖ້ຳຢູ່, ຄັນຄົນເຂົ້າໄປແລ້ວໄປຕິດຖ້ຳອີກ ຄວາມເສຍຫາຍເພີ່ມຂຶ້ນໃດ໋. ກໍເລີຍສັ່ງໄວ້ວ່າບໍ່ໃຫ້ໃຜເຂົ້າໄປລໍໄປລ້ຽວ, ແຕ່ກໍຫ້າມບໍ່ໄດ້ເນາະ ໃນຄອບຄົວສອງຄົນນັ້ນເນາະ. ແມ່ນຢູ່ວ່າເຈົ້າໜ້າທີ່ເຝົ້າ ແຕ່ເຂົາກໍຕ້ອງໃຫ້ເຂົ້າໄປເນາະ ເພື່ອ ຄັນວ່າຊິຫ້າມບໍ່ໃຫ້ແມ່ລູກນັ້ນໄປ ມັນກໍເປັນໄປບໍ່ໄດ້, ບໍ່ເປັນຄອບຄົວໃຜ ຜູ້ນັ້ນບໍ່ຮູ້. ກໍເລີຍປ່ອຍໃຫ້ເຂົາເຈົ້າໄປບູຊົມບູຊາ ຈຸດທູບຈຸດທຽນ ຂໍເຈົ້າປ່າເຈົ້າເຂົາໃຫ້ສົ່ງຄືນຜົວເນາະ. ແລ້ວແຕ່ອີກຈຸດໜຶ່ງກໍຄືທາງເຈົ້າໜ້າທີ່ເພິ່ນກໍຍັງເຮັດຕາມທີ່ກູ້ໄພລາວໄທເວົ້າຕົງກັນ ກໍຄືຈຸດທີ່ອາຈານຕິງລີກ່ອນມື້ທີ່ຈະຖອນທັບກັບເຈົ້າເມືອງ ພາກັນໄປຂຸດບຸກທະລຸທະລວງນ້ຳຢູ່ໃຈກາງເນາະ. ຖ້ຳມັນຊິຍາວເປັນລັກສະນະແບບນີ້, ອັນນີ້ປາກຖ້ຳ. ຕອນນີ້ຄືຄົນຢູ່ກໍພະຍາຍາມຂຸດໃຫ້ນ້ຳອອກຫຼາຍທີ່ສຸດເນາະ. ຄັນນ້ຳແຫ້ງປຶບ ສອງຄົນນັ້ນເຂົາກໍຊິອອກມາໄດ້. ອອກມາແລ້ວມາເຈີເນີນ 30 ບໍ່ ມາເຈີເນີນນັ້ນ ມີຂີ້ຊາຍຕັນຢູ່ ເຫຼືອແຕ່ຮູ 30 ເຊັນ, ແຕ່ເຂົາກໍຊິຂວດໄດ້. ຄັນຖ້ານ້ຳບໍ່ມີນະ ເຂົາກໍຄົງຈະຂວດ ຈະເອົາຂີ້ຊາຍອອກໄດ້. ແລ້ວເຂົາກໍຊິມາເຈີໝ່ອງທີ່ໄວ້ອາຫົງອາຫານ ທ່ານຜູ້ຊົມເອີຍ, ແລ້ວກໍຊິອອກມາໄດ້. ບັນຫາຄືສູບນ້ຳໃຫ້ມັນໄດ້ສາກ່ອນນັ້ນເອງເນາະ ທ່ານຜູ້ຊົມ. ອັນນີ້ຄືເຫດການລ່າສຸດວັນທີ 7 ຢູ່ໜ້າຖ້ຳເນາະ. ກໍເປັນແບບນີ້ແຫຼະທຸກຄົນເອີຍ, ໜ້າສົງສານອີ່ຫຼີ ທ່ານຜູ້ຊົມ. ກໍໄດ້ແຕ່ຫວັງວ່າທຸກຄົນຈະກົດໄລ້ກົດແຊໄປຫຼາຍໆເນາະ ເພື່ອໃຫ້ຫຼາຍຄົນເຫັນ ຫຼາຍຄົນພົບຄົນພໍ້ ແລ້ວຊ່ວຍກັນອະທິຖານ ໄປເປັນກຳລັງໃຈໃຫ້ສອງຄົນທີ່ຕິດຖ້ຳ ແລະ ເປັນກຳລັງໃຈໃຫ້ເມຍສອງຄົນທີ່ຢູ່ໃນບ້ານໃນຊ່ອງ. ປັດຈຸບັນນີ້ຂາດເສົາຫຼັກທາງຄອບຄົວໄປແລ້ວ ທ່ານຜູ້ຊົມ. ຜູ້ໃດເຫັນແລ້ວມີຄຳຕຳໜິຕິຊົມ ຄຳຄິດຄຳເຫັນ ຢາກສົ່ງຂ່າວ ຢາກສົ່ງກຳລັງແຮງໃຈ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.